ຄັ້ງແລກ. ມາເປີດພາບມາ ແລ້ວເຫັນນາງລອຍຢູ່ກັບນ້ອງຊາຍເນາະ ເປັນຄັ້ງແລກທີ່ວ່າ ໂດຍ ໄດ້ເຫັນຫັ້ນແຫຼະເນາະ ເຮົາກໍບໍ່ເຄີຍເຫັນຈັກເທື່ອ. ທ່ຽວມານີ້ຈັກວ່າຊິເປັນປີແລ້ວບໍ່ຈັກ ແມ່ນບໍ່ລອຍ? ໂດຍ. ມາແຕ່ເຈົ້າຢູ່ເຮືອນເຊເນາະ. ໂດຍ. ຈົນເຈົ້າມີເຮືອນເລີຍ. ເປັນປີນີ້ແມ່ນປີກວ່າແລ້ວບໍ່? ປີ ຄືວ່າເຫິງເຕີບແຫຼະ. ສະບາຍດີດູນາງລອຍ. ສະບາຍດີ. ສະບາຍດີ. ໃຫ້ນ້ອງຊາຍເຈົ້າສະບາຍດີ FC ເບິ່ງດູ. ສະບາຍດີ. ເວົ້າໄດ້ຢູ່ເນາະ. ຄືກັນກັບ ໃຜ? ມາທ່າທາງຄືກັບແດງ. ໝໍແດງບໍ່? ຊື່ແນວໃດເກາະ? ໂຕນະຊື່ແນວໃດ? ຊື່ນ້ອຍ. ຮະ? ນ້ອຍ. ນ້ອຍ. ໂດຍ. ຊື່ນ້ອຍ ນ້ອຍກັບລອຍ. ນີ້ນັ່ງຮຽງ ລອຍ ນັ່ງຮຽງກັນ. ນ້ອຍກັບລອຍ. ບັດໝໍນະໄດ້ຊື່ແນວໃດຊະ? ໃຜ? ຊື່ແດງບໍ່? ປົກກະຕິນະຊື່ແນວໃດ? ບໍ່ໄດ້ຊື່ແດງ ຊື່ສັງແຫຼະເຂົາເອີ້ນ. ນ້ອງຊາຍບໍ່? ເປັນນ້ອງບໍ່? ເຂົາປ່ຽນ. ນ້ອງແຫຼະ. ຊື່ແນວໃດ? ຊື່ບໍ່? ແມ່ນ. ຊື່ ທີ່ເອີ້ນກັນນະນະ ທີ່ພວກນ້ອງເອີ້ນກັນນະ ພໍ່ແມ່ຕັ້ງໃຫ້ນະ. ແຕ່ຕອນນີ້ນະ ບ່າວລາວເອີ້ນມີແຕ່ນ້ອງແດງກັບນ້ອງກຶກນະນະ ເອີ້ນແບບນີ້. ແດງນ້ອຍ ແດງໃຫຍ່ ເອື້ອຍກໍແດງ ນ້ອງກໍແດງ. ແລະຊື່ພໍ່ແມ່ຕັ້ງໃຫ້ນະ ຊື່ແນວໃດ? ຊື່ວ່າ ລືມແລ້ວໃດ. ລືມຄືກັນ. ຂ້ອຍລືມ ລືມ. ຊື່ນ້ອຍຊັ້ນບໍ? ຊື່ນ້ອຍ. ນ້ອຍ. ນ້ອຍ. ອາຍຸຈັກປີແຫຼະ ນ້ອງນ້ອຍ? ແມ່ນ. ອາຍຸເຈົ້ານັ້ນຈັກປີແລ້ວ? ບໍ່ໄດ້ອາຍຸມາ. ປະມານ 20. ປະມານ 20 ວ່າຊັ້ນ. ໄດ້ເມຍຈັກຄົນແລ້ວນີ້? ເມຍຫວາ? ແມ່ນ. ມັນກໍໄດ້. ເມຍ. ນັບເບິ່ງດູ ຫາໄດ້ຈັກຄົນນະ? ບໍ່ນັບອີກ. ຜູ້ດຽວ. ຫາກເຂົ້າໃຈຢູ່ບໍ່ ແບບວ່າຄວາມລາວ ພາສາລາວນີ້ ເຂົ້າໃຈເບິດທຸກຄຳບໍ່? ໂດຍ. ຄືວ່າໄດ້ຍິນເອື້ອຍນ້ອງເວົ້າວ່າ ມີລູກນຳກັນຜູ້ໜຶ່ງບໍ່? ມີ. ຈັກເດືອນຈັກປີແຫຼະລູກນະ? ປີປາຍ. ຫາກໍໄດ້ປີປາຍ. ເອົາເມຍແມ່ຮ້າງຊະບໍ່? ໂດຍ. ຫາກລຸ້ນລາວຄາວດຽວກັນບໍ່ ແມ່ຮ້າງກໍດີ? ເວົ້າໂດຍເດີ ບໍ່ໃຫ້ເວົ້າເອີເດີ. ລອຍເຈົ້າຕ້ອງບອກ. ໃຫ້ເວົ້າໂດຍ ຜູ້ໃຫຍ່ເພິ່ນເບິ່ງຢູ່. ໂດຍ. ໂອ້ ຄືອັນ ໂດຍ ຄືເມຍຂອງນ້ອງນ້ອຍເນາະ ຊື່ນ້ອຍເດ້ເນາະ ເປັນແມ່ຮ້າງ ແຕ່ວ່າອາຍຸນີ້ພໍປານກັນກັບນ້ອງເພິ່ນ. ເປັນແມ່ຮ້າງແລ້ວ. ແລ້ວປະກັນອີກຊັ້ນບໍ່ດຽວນີ້ ຫຼືວ່າຈັ່ງໃດ? ໂດຍ. ປະກັນແລ້ວ. ເປັນຫຍັງຈັ່ງປະກັນ? ລາວໃຫ້ໂທໂທລະສັບ. ບໍ່ໃຫ້ຫຼິ້ນໂທລະສັບ. ບໍ່ໃຫ້ຫຼິ້ນໂທລະສັບແລ້ວປະ. ອ້າວ ຫຼິ້ນແນວໃດຈັ່ງບໍ່ໃຫ້ຫຼິ້ນໂທລະສັບນະ? ໂທຫາຜູ້ແຊບຜູ້ສາວຊັ້ນບໍ່ ຫຼືວ່າຈັ່ງໃດ? ບໍ່ມີນະຜູ້ສາວ. ອໍ ຫຼືວ່າຫຼິ້ນໂທລະສັບຫຼາຍແລ້ວບໍ່ໄດ້ເຮັດວຽກເຮັດງານແບບນີ້ບໍ່? ບໍ່. ຫຼືວ່າເບິດເປືອງເງິນຊື້ບັດເຕີມເງິນນັ້ນນີ້ ບໍ່ມີເງິນຊື້ບັດແລ້ວ ເມຍລະຫ້າມບໍ່ໃຫ້ຫຼິ້ນບໍ່ ແບບໃດ? ຫຼືວ່າບໍ່ເອົາລູກຊ່ອຍເມຍແບບນີ້ແຫຼະ ເມຍເລີຍຮ້າຍບໍ່ ຫຼືວ່າຈັ່ງໃດ? ບໍ່ ນ້ອງນ້ອຍ? ແຕ່ກີ້ໄປຢູ່ໃສສະ ຄືບໍ່ເຫັນ? ຮະ? ຢູ່ນຳເມຍ. ບໍ່ໄດ້ໄປເຮັດວຽກທາງໃດບໍ່? ບໍ່ ໄປເຮັດແລ້ວແຫຼະ. ອໍ ໄປເຮັດວຽກ. ຕັ້ງແຕ່ເອື້ອຍມີເຮືອນມີຫຍັງນີ້ກໍບໍ່ໄດ້ມາຫາຈັກເທື່ອບໍ່? ບໍ່. ບໍ່ໄດ້ໄປ. ຫາກຮູ້ຢູ່ບໍ່ວ່າເຂົາມີເຮືອນ? ຮູ້. ຮູ້ ຫາກບໍ່ໄດ້ມາ. ຮະ ອີກແລ້ວ ໂດຍ. ໂດຍ. ຄືວ່າມາຂໍເງິນນຳເອື້ອຍຊັ້ນບໍ່? ບໍ່. ເຮົາວ່າມາຂໍເງິນນຳເອື້ອຍ ຢາກໄປຕັດຜົມໄປຫຍັງ ເຮົາວ່າ. ເມຍໄລ່ໜີ. ລູກກໍເຈົ້າບໍ່ໄດ້ເອົາມາບໍ່? ລູກກໍຢູ່ນຳເມຍບໍ່? ໂດຍ. ຕົກກ້າຕົກມຸ້ງແລ້ວບໍ່ ເຮືອນເມຍນະ? ຍັງ. ເຮັດນາຢູ່ບໍ່? ເຮັດ. ມັນເມື່ອຍ ມັນເວົ້າວ່າບໍ່ສະບາຍ. ໃຜ? ນີ້ບໍ່? ເມື່ອຍເຮັດວຽກບໍ່? ນີ້ເມຍຫັ້ນຜູກແຂນ. ເມຍບໍ່ຜູກແຂນເອົານີ້? ໂດຍ. ໂດຍ. ໄປມີເມຍແລ້ວມີຄອບຄົວ. ພໍ່ເຖົ້າແມ່ເຖົ້າຂອງນ້ອງກໍຍັງເບິດບໍ່? ຍັງ. ຢູ່ນຳກັນກັບເມຍນະຫະ? ໂດຍ. ໃນເຮືອນນະ. ໂອ້ ເຂົ້ານີ້ພໍຢູ່ພໍກິນຢູ່ບໍ່ແຕ່ລະປີ? ໂດຍ ໂດຍ. ພໍເນາະ. ພໍແຫຼະ. ເຮັດ ຮັດນາແຊງບໍ່ ຫຼືເຮັດນາປີ? ບໍ່ໄດ້ເຮັດນາແຊງ. ໂອ້ ເຮັດແຕ່ນາປີຢ່າງດຽວກໍພໍເນາະ. ໂດຍ ໂດຍ ຫາກພໍໄດ້ຢູ່ໄດ້ກິນ. ເອົ້າ ຕອນນີ້ບໍ່ໄດ້ຢູ່ກັບເມຍນີ້ ແບບວ່າບໍ່ໄດ້ຢູ່ນຳກັນນີ້ດົນແລ້ວບໍ່? ຈັກມື້ແລ້ວ? ຫົກມື້. ອໍ ຫົກມື້. ໂດຍ. ແລ້ວນ້ອງໄປຢູ່ໃສຫົກມື້ນີ້? ມາຢູ່ນີ້ບໍ່ ຫຼືໄປຢູ່ບ້ານກະລາງພຸ້ນ? ບ້ານກະລາງນີ້ແຫຼະ. ໄປຢູ່ນຳອ້າຍ. ອັນນີ້ກໍໂທລະສັບອ້າຍ. ໂອ້ ໂທລະສັບອ້າຍຊະບໍ່ນີ້? ໂດຍ. ມາຫຼິ້ນນຳເອື້ອຍບໍ່? ໂດຍ ໂດຍ ໂດຍ. ຍ່າງມາບໍ່ນີ້? ຍ່າງມາ. ໄປຫານ້ຳກ່ອນ. ເອີຍ ເຈົ້າຊິໄປເອົານ້ຳບໍ່? ເອົານ້ຳມານຳໃຫ້ເຂົາເລີຍ. ໂອ້ ນ້ອງນ້ອຍຍ່າງມານີ້ ໄດ້ຍ່າງໄປຫາເອື້ອຍແດງທາງນັ້ນຢູ່ບໍ່? ຜູ້ແລຢູ່ບ້ານນັ້ນໃຕ້ຫັ້ນເດ້ ສິລິຫັ້ນເດ້. ຊື່ຫຍັງເກາະລອຍ? ຊື່ແດງ. ເອີຍ ບໍ່ຈັກ ຊື່ ບໍ່ຈັກແດງ ຊື່ຊຸມເຈົ້າເອີ້ນກັນ ເຈົ້າເອີ້ນກັນນະ. ເມຍບ່າວແຕງນັ້ນ. ແຕງ. ໂພນບໍ່? ອາໂພນ. ໂພນ. ບໍ່ໄດ້ໄປຫາເອື້ອຍຄົນນັ້ນບໍ່? ບໍ່ ບໍ່ໄດ້ໄປ. ຜູ້ນັ້ນມີກວ່ານາງລອຍເດ້. ມີບໍ່? ອ້າວ ເຮືອນກໍມີ ຄົວກໍມີ ຫ້ອງນ້ຳກໍມີ. ຂີ້ໄຟມີ ຫ້ອງນ້ຳມີ ເຮືອນມີ ມີຄົບເບິດເດ້. ແລ້ວເຈົ້ານະຢູ່ນຳເມຍນະ ມີຫຍັງແດ່ເປັນຂອງເຈົ້າຂອງກັບເມຍນະ? ລົດໄຖ. ໂອ້ ລົດໄຖເປັນເງິນຊຸມເຈົ້າບໍ່? ເອີ. ໂດຍ. ໂດຍ. ໂອ້ ຄືມີເງິນຊື້ລົດໄຖອັນນະນ້ອງໜ້ອຍ? ມີ. ໄປຫາເງິນແບບໃດອັນນະ? ເຮັດເຕົາເດ້. ໂອ້ ເຮັດຖ່ານ ເຮັດອັນນັ້ນ ເຮັດອັນນັ້ນ ເຮັດນີ້. ລົດໄຖນີ້ຊື້ມືໜຶ່ງເລີຍບໍ່ ຕອນຊື້ນະ? ມືໜຶ່ງແຫຼະ. ຊື້ໄດ້ຈັກປີແຫຼະນ້ອງໜ້ອຍ? ບໍ່ຮອດປີນະ. ຫາກະຊື້ນີ້? ເອີ. ແນະ ບໍ່ຄືວ່າໄດ້ປະກັນແລ້ວຊະນາງລອຍ? ຈັກ ປະແລ້ວເຮັດແນວໃດຊະ ລົດໄຖບາດນີ້ ເຂົາຊິໃຫ້ບໍ່? ລາວວ່າບໍ່ໄດ້ໃຫ້ເດ້. ນັ້ນເດ້. ບໍ່ໄດ້ໃຫ້ເລີຍ. ເຈົ້າວ່າຜິດໃຈກັນຊື່ໆ ແລ້ວກະໜີອອກມາບໍ່ຈັກ ຈັກໜ້ອຍໃຈດີກໍກັບເມືອຫາກັນອີກບໍ່ຈັກ. ບໍ່ ເອົາເມືອເລີຍນະ ເຄື່ອງຄ້າງ. ເຄື່ອງກໍເອົາມາແລ້ວ. ໂດຍ. ຂີ່ລົດ ມັນເວົ້າຂີ່ລົດ. ໄປຢູ່ບ້ານໃດນີ້ ເມຍນີ້ຢູ່ບ້ານໃດ? ຢູ່ບ້ານນາທອງ. ບ້ານນາທອງ. ໂດຍ. ເມຍເປັນແມ່ຮ້າງເລີຍ. ເປັນແມ່ຮ້າງກໍຊິເປັນຫຍັງ ເຮົາໃຈເຮົາມັກເນາະ. ເອີ. ໃຈເຮົາມັກ ຈົນມີລູກນຳກັນອີກແຫຼະຜູ້ໜຶ່ງ ລູກກໍຫາກະປີປາຍ. ໂດຍ. ນ້ອງນ້ອຍບໍ່ຄິດຮອດລູກບໍ່ ສາມາແບບນີ້? ບໍ່ດອກ. ຫັ້ນເດ້ ລູກກໍບໍ່ຄິດຮອດ. ເມຍເດ້ສາ ຄິດຮອດຢູ່ບໍ່? ບໍ່. ເມຍກໍບໍ່ຄິດຮອດອີກ. ໂດຍ. ມີຜູ້ສາວໃໝ່ແລ້ວບໍ່ນີ້ ບ່າວລາວຊິຖາມຕົງໆ. ບໍ່ມີດອກຜູ້ສາວ. ບໍ່ມີເນາະ. ໂດຍ. ນ້ອງເຂົາບໍ່ຢາກໄດ້ເມຍ ຄືຢູ່ຊື່ເລີຍ. ຢາກຢູ່ຊື່ໆ ບາດນີ້ ມີແຕ່ຫາກິນໄປວັນໆ ເນາະ. ເອີ ໂດຍ ໂດຍ. ໄຖນາຫຸດແລ້ວບໍ່ທາງບ້ານນັ້ນ ອ້າຍນ້ອງໜ້ອຍ? ຍັງ. ເຂົາຊິເຮັດນາຢູ່ບໍ່ປີນີ້? ເຮັດອັນນັ້ນ. ຄືວ່າອຶດເຂົ້າອຶດນ້ຳຢູ່ທາງນັ້ນ. ກິນເບິດແລ້ວບໍ່ເຂົ້ານາແຊງທາງນັ້ນ? ຍັງ. ເປັນເນາະ ໄປນອນຢູ່ນາ. ເປັນນ້ອງຊາຍນາງລອຍ ພີ່ນ້ອງເອີຍ ອັນນີ້ອີກຄົນໜຶ່ງ ຊຶ່ງບ່າວລາວກໍຫາກໍເຫັນເປັນຄັ້ງແລກ ເພາະວ່ານ້ອງໄປຢູ່ກັບຄອບຄົວ ເມຍຄົນທີ່ຢູ່ນຳກັນນີ້ເດີ. ໂດຍ. ທີ່ປະກັນລ່າສຸດນີ້ ຢູ່ນຳກັນຈັກປີນ້ອງໜ້ອຍ? 3 ປີ. 3 ປີ. ໂດຍ. ໄດ້ແຕ່ງຄັກແນ່ບໍ່? ແຕ່ງແຫຼະ. ແຕ່ງຄັກແນ່. ແຕ່ງເທົ່າໃດຕອນແຕ່ງນະ? 6 ລ້ານ. ກັບງົວມີບໍ່? ມີງົວມີຄວາຍນຳບໍ່? ງົວສອງໂຕ. ອໍ ແຕ່ງ 6 ລ້ານ ງົວສອງໂຕ. ເອົາງົວມາແຕ່ໃສສະໄປແຕ່ງ? ໃຜແຕ່ງໃຫ້? ອ້າຍ. ອ້າຍແຕ່ງໃຫ້. ໂດຍ. ອ້າຍນ້ອງຫັ້ນແຫຼະແຕ່ງໃຫ້. ໂອ້ ອ້າຍນ້ອງອອກກັນເກັບກັນແນວນີ້ບໍ່? ໂດຍ ໂດຍ ໂດຍ. ຢ່າເຮັດຂອງນ້ອງ ຕາຍ ຕາຍ. ຜູ້ນ້ອງນີ້ມີເມຍ ບັດອ້າຍບັດຍັງບໍ່ມີເມຍເນາະ. ບໍ່ມີແລ້ວ. ບໍ່ຄິດຮອດລູກອີກວ່າຊັ້ນ. ຢາກໄປຫຍັງເມືອງຊົນນະ? ຄືວ່າໄດ້ຍິນນັ້ນ ມັນວ່າໄປຕັດຜົມ. ຈະໄປນະ ຕັດຜົມ. ຄືວ່າໃນບ້ານນະກໍມີຢູ່ຄົນຕັດຜົມ ຢູ່ບ້ານກະລາງຫັ້ນແຫຼະ ກະລາງວັດນະ. ບໍ່ ບໍ່ໃຫ້ຕັດ. ມີໄດ໋ນະ ກໍມີໄດ໋ຄົນເຂົາຕັດຢູ່. ບໍ່ ມັນເປັນແບບຕັດນຳເຮືອນທຳມະດານີ້ແຫຼະ ແບບຊິວ່າກຸ່ມໄວລຸ້ນເຂົາຫັ້ນນະ. ນ້ອງນ້ອຍຮູ້ຈັກບໍ່ເຮືອນນັ້ນ ນ້ອງມິ ນ້ອງສອນນະ? ນາງສອນ. ສອນ ທ້າວສອນ. ທີ່ວ່າທາງເຮືອນພໍ່ບ້ານເດ້ ຊົນລົງມາລຸ່ມທາງເຮືອນພໍ່ບ້ານ ທີ່ຮູ້ຈັກບໍ່? ບໍ່ຮູ້ດອກ. ເພາະວ່າພວກນັ້ນເຂົາຕັດຜົມເປັນຫັ້ນນະ. ຄັນສົມມຸດວ່າບ່າວລາວເອົາເງິນໃຫ້ນີ້ ຊິໄປແບບໃດສະ ໄປຕັດຜົມຢູ່ເມືອງຊົນ? ຊິຍ່າງໄປບໍ່? ຂີ່ລົດຈັກນັ້ນແຫຼະ. ຂີ່ລົດຈັກພໍ່ມາຢືມເອົາ. ຂີ່ເປັນອີກລົດຈັກກະດີ? ເປັນ. ໂອ້ ສະແດງວ່າຢູ່ເຮືອນນີ້ມີທັງລົດຈັກລົດໄຖຕິຊະເນາະ. ມາແລ້ວບໍ່ຄິດຮອດລູກບໍ່? ບໍ່. ຄິດຮອດອີກ? ລູກກໍບໍ່ຄິດ ເມຍກໍບໍ່ຄິດ. ປັດເຕີ ຊິຄິດແທ້. ອັນນີ້ນະ ນີ້ແຫຼະຄືແບບ ອັນນີ້ເຮົາບໍ່ແນະນຳເດີພີ່ນ້ອງເດີ ບໍ່ແນະນຳດອກ ເພາະວ່າບາງທີນີ້ນ້ອງເພິ່ນນີ້ກໍຍັງແບບກັບໄປເຮືອນກົກເຮືອນເຄົ້າຫັ້ນແຫຼະ ເຮືອນພໍ່ເຮືອນແມ່ຫັ້ນແຫຼະ ເຮືອນມູນເຂົາກໍຄືຢູ່ບ້ານກະລາງຫັ້ນແຫຼະ ບ່ອນນັ້ນນ້ອງກັບອ້າຍເພິ່ນຢູ່ຫັ້ນແຫຼະ. ຄັນວ່າຊິມາຢູ່ແນວນີ້ນີ້ ໂອ້ ບໍ່ໄດ້ດອກ. ຢູ່ໃສ? ນີ້ແຫຼະ. ຢູ່ນຳນາງລອຍນີ້. ກໍຊິມານອນໄດ້ດອກ ຄ້າງຄືນລະຄືນລະໃດນີ້ ແຕ່ແບບຊິມາຢູ່ນຳປະຈຳນີ້ ໂອ້ຍ ຢູ່ບໍ່ໄດ້. ນາງລອຍຊິໃຫ້ມາຢູ່ຢູ່ບໍ່? ໃຫ້ຢູ່ຢູ່ບໍ່ລອຍ? ຢູ່ກໍໄດ້. ຢູ່ກໍໄດ້ ຢູ່ກໍໄດ້ເນາະ. ສົມມຸດວ່ານ້ອງມານີ້ ໂອ້ ມື້ນີ້ໃຫ້ນອນນຳແດ່ເດີ ນີ້ມັນຄ່ຳແລ້ວ ບໍ່ທັນຢາກເມືອເດ້ ຊິໃຫ້ນອນຢູ່ບໍ່? ໃຫ້ນອນ. ຜົວເຈົ້າໄດ້ຊິໃຫ້ນອນບໍ່? ກໍຊິໃຫ້ນອນເຮືອນນັ້ນແຫຼະເນາະ ມັນຄ່ຳມັນມືດແລ້ວ ບັດຍ່າງມາອີກ. ບໍ່ໄດ້ຍ່າງແຕ່ເຊົ້າ. ເຂົາເຄີຍຍ່າງມັນຊິບໍ່ໄກ. ກິນເຂົ້າແລ້ວບໍ່ນ້ອງໜ້ອຍ? ໂດຍໆ. ກິນແກງໜໍ່ໄມ້. ອາຍຸ 20 ປີ ກໍຊິຢູ່ປະມານນັ້ນແຫຼະ ເບິ່ງໜ້າຕາກໍດີ. ລອຍໄດ້ຈັກປີລອຍ? ຖາມເລື່ອງອາຍຸນີ້. 21 22 ແລ້ວນາງລອຍກໍດີ ຄັນຊິຮອດ ບໍ່ແມ່ນ 15 ຊະບໍ່ຈັກ. ກໍເບິ່ງເອົາພີ່ນ້ອງເອີຍ ເອື້ອຍກັບນ້ອງຫັ້ນນະ ໜ້າຕາເດົາເອົາໂລດແຫຼະວ່າຊິປະມານເທົ່າໃດ ເພາະວ່າມັນບໍ່ຊັດເຈນນະ ເພາະວ່າເຂົາບໍ່ຮູ້ວ່າເດືອນປີເກີດເຈົ້າຂອງຫັ້ນແຫຼະ. ເດົາ ເດົາເອົາຊື່ໆ ຜູ້ທີ່ຮູ້ກໍບໍ່ຢູ່ແຫຼະ. ໂອ້ຍ ບໍ່ຮູ້ດອກ ຢູ່ ຄັນເຖິງຊິຢູ່ກໍບໍ່ຮູ້ດອກ ເຊື່ອໂລດ. ນ້ອງນ້ອຍມີພີ່ນ້ອງຈັກຄົນ ເອົາພໍ່ແມ່ດຽວກັນ ຈື່ໄດ້ບໍ່? ແມ່ນ. ຊິຈື່ບໍ່ຈື່ດອກ. ບໍ່ຈື່ອີກ. ໂດຍ. ນັບມືໃສ່ດູ ເອື້ອຍນັ້ນ ເອື້ອຍນັ້ນ ເອື້ອຍນີ້ ເອື້ອຍນີ້ ແນວນີ້ນະ ວ່າມີຈັກຄົນ ແລະ ລວມທັງເຈົ້ານຳ ແລະ ເຈົ້າມີນ້ອງຈັກຄົນ? ນັບນິ້ວໃສ່. ເຈົ້າມີນ້ອງຈັກຄົນຊະ? ຄືໜຶ່ງນີ້ນາງລອຍນີ້ ສອງໃຜ? ແດງ. ບໍ່ແລະ ເອົາຜູ້ໃຫຍ່ໂລດແຫຼະ. ຜູ້ໃຫຍ່ ນັ້ນແຫຼະ ກໍຄືສົມມຸດໃຫ້ເບິ່ງເດ້ ໃຫ້ຟັງນັ້ນ ຄືນັບໃຫ້ນີ້ນະ. ສອງ ສາມ ອັນນີ້ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຄົນ. ເກົ້າຄົນ. ໂດຍ. ເຫັນມັນເຮັດວຽກໜັກແລ້ວນີ້ ຊ່ອຍລົງ. ເຮັດອີ່ຫຍັງແດ່ແຕ່ລະມື້ໃນເຮືອນນະ? ເບິ່ງຫາມື້ນະ ເປັນແນວໃດກໍ? ນີ້ທ່ຽວນີ້ວ່າລາວ ໂອ້ ນີ້ທ່ຽວນີ້ກໍ ໃຜ? ອັນນ້ອງຂ້ອຍນັ້ນແຫຼະ. ເບິ່ງຫາມື້ນະ ອັນມົດແດງບໍ່ ຫຼືອັນ ມັນໂພງບໍ່? ໂດຍໆ. ເຮົາເຮັດວຽກໜັກເນາະ. ຈັບໄມ້ຈັບປີສັງຫັ້ນນະ ບາງທີແບບຈັບຖ່ານແນວນີ້ ຖ່ານມັນຍັງບໍ່ໄດ້ມອດຄັກຊະ ມັນດາດມັນລວກເອົາ ແລ້ວມັນກໍແບບ ມັນໂພງມັນພອງຫັ້ນແຫຼະພີ່ນ້ອງເອີຍ. ແລ້ວກໍຫາກໍຄືມາຕີໄວ້ລົງ ຕ້ອງໃຊ້ຄຣີມແບບພີປານານະ ພວກນີ້ບໍ່ໄດ້ບໍ່? ບໍ່ໄດ້. ໂອ້ຍ ບໍ່ໄດ້ກ່ຽວດອກ. ອັນນີ້ເຮືອນເຂົາມັນກໍມີ ໂອ້ຍ ໃນເຮືອນອ້າຍ ຄົນລະກະປຸກເນາະ. ສອງກະປຸກ ເຂົາສອງ ເດີນ້ອງໜ້ອຍ. ໂດຍໆ. ຕ້ອງຖາມອ້າຍນ້ອງໜ້ອຍເດີວ່າ ຖາມອ້າຍສະໂລນ້ອງວ່າ ຄຣີມທີ່ບ່າວລາວເອົາມາໃຫ້ນັ້ນວ່າຊິ ມັນເປັນກະປຸກກົມໆ ແບບເຂົາທາແບບມືແຕກມືດ້ານ ພີ່ສັງນີ້ນະ ເປັນບາດເປັນແຜນີ້ ໂດຍໆ ເອົາມາທາໃສ່ ວ່າມັນຍັງຢູ່ບໍ່ ຫຼືວ່າເຂົາຖິ້ມແລ້ວ. ບໍ່ຢາກເຂົາຖິ້ມແນວໃດກູ. ຄັນໃຫ້ເຂົາໃຊ້ເບິດນີ້ຄືຊິບໍ່ໃຊ້ດອກ. ຮູ້ຢູ່ບໍ່ວ່າບ່າວລາວເຂົາໄປເຮັດເຮືອນໃຫ້ຢູ່ໃນຫັ້ນນະ? ບໍ່. ບໍ່ຮູ້ອີກ. ໂດຍ. ເຮືອນເອື້ອຍເຈົ້າຢູ່ນະ ຮູ້ຢູ່ບໍ່ວ່າໃຜເຂົາໄປເຮັດໃຫ້? ຮູ້. ໃຜ? ບ່າວລາວ. ຄືຮູ້ຊະ? ເຂົາບອກເດ້. ອໍ ເອື້ອຍບອກຢູ່ບໍ່? ໂດຍໆ. ຢາກໄດ້ນະ. ໄປຕັ້ງແຕ່ເຂົາໄດ້ເຮືອນໄດ້ຫຍັງນີ້ ບໍ່ໄດ້ເຫັນອັນຜູ້ນີ້ມາເນາະ. ຂຶ້ນເຮືອນນາງແດງ ນາງລອຍ ແລ້ວກໍນາງພອນວິໄລນີ້ ບໍ່ເຫັນໄອ້ນ້ອງຄົນນີ້. ຄືວ່າມັນຢູ່ໄກບໍ່ຈັກບໍ່? ມັນຢູ່ໄກກັນບໍ່? ໄກແຫຼະ. ຢູ່ໃສ? ບ້ານນັ້ນຫຍັງເກາະ ນາທອງໃຊ່ບໍ່? ບ້ານນາທອງ. ຈັກມັນໄປທາງໃດ? ນາທອງ. ໄປທາງໃດ? ໄປທາງດຽວບໍ່ກັບນາບົງນີ້? ໂດຍ ໂດຍ ໂດຍ. ນັ້ນແຫຼະ. ຫາກໄກກວ່ານາບົງບໍ່? ໄກແຫຼະ. ແດງຢູ່ເຂດນີ້ຊະ. ເລີຍຮູ້ຈັກຢູ່ບໍ່ບ້ານນັ້ນ ເມຍນ້ອງຊາຍ? ຂ້ອຍບໍ່ຮູ້ຈັກ. ເຄີຍໄປຢູ່ບໍ່? ບໍ່ເຄີຍໄປ. ບໍ່ຮູ້ຊ້ຳ. ຖາມລອຍ ລອຍຮູ້ຈັກແຕ່ເມືອງຊົນນີ້ແຫຼະ. ໄປຮອດແຕ່ບ້ານອັນຈັດສັນໜອງເບັນນະ ອັນນີ້ນະ. ເບິດເທົ່ານັ້ນ. ເອີ ມາຮອດ ຮູ້ຈັກແຕ່ເມືອງຊົນນີ້ແຫຼະ. ຂະໜາດບ້ານເອື້ອຍຍັງບໍ່ຈັກເກີດຢູ່ໃສ. ຄັນລູກເມຍມາຕາມນີ້ຊິເມືອບໍ່? ບໍ່. ບໍ່ເມືອ. ບໍ່ເມືອແລ້ວ. ນ້ອງນ້ອຍໄປເຮັດຄວາມຜິດຫຍັງມາບໍ່ ເຂົາຈັ່ງບໍ່ໃຫ້ຢູ່? ຮະ? ບໍ່ໄດ້ໄປເຮັດຫຍັງຜິດມາຕິ? ບໍ່. ເຜົາຖ່ານຈົນໄດ້ລົດໄຖຄັນໜຶ່ງ. ບໍ່ທຳມະດາ. ສູ້ຊົນຂະໜາດເລີຍຊີວິດ. ເຜົາແລ້ວໄປເລາະຂາຍເອງບໍ່ ຫຼືມີຄົນມາຊື້ເລີຍ? ມີຄົນມາຊື້. ອໍ ເຮັດກັບເມຍນະບໍ່? ເຮັດກັບອ້າຍ. ກັບອ້າຍ. ໂດຍ. ອ້າຍເມຍບໍ່? ໂດຍ. ອໍ ເອົາ ບໍ່ແມ່ນລົດໄຖກໍອອກເງິນກັນກັບອ້າຍເມຍບໍ່ຊະ? ບໍ່. ອໍ ເປັນເງິນຂອງນ້ອງເອງ. ແບບວ່າແບ່ງກັນແລ້ວກໍເກັບ ທີ່ເງິນທີ່ແບ່ງກັນເນາະ. ໂດຍ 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 ໂດຍ. ເອົາຂາຍໄດ້ເຂົາກໍແບ່ງກັນ ແບ່ງກັນເກັບ ແລ້ວແຕ່ຂອງໃຜ. ລົດໄຖຄັນໜຶ່ງກໍຫຼາຍລ້ານເດີ. ສຸດຍອດເລີຍ ຂະໜາດອ້າຍຍັງບໍ່ໄດ້ໄດ້. ຊື້ກໍຊື້ລົດມືໜຶ່ງອີກວ່າຊັ້ນ. ຂະໜາດອ້າຍນັ້ນ ອ້າຍນາງລອຍນະ ອ້າຍເຫັນວ່າເຂົາໄດ້ຫຍັງຊະ ແຮ່ງຫຼາຍຄົນເລີຍ. ຄິດວ່າມື້ນີ້ຊິໄດ້ເມືອບໍ່ນ້ອງນ້ອຍ ຫຼືຊິນອນຢູ່ພີ້? ເມືອແລ້ວ. ມານອນແລ້ວ. ເມືອກໍຍັງເມືອຄືເກົ່າເນາະ. ແມ່ນ ໂດຍ ໂດຍ ໂດຍ. ບໍ່ຢ້ານບໍ່ຍ່າງມານີ້? ໃສ່ເກີບນະເບິ່ງຫາ ເປັນແນວໃດເກີບ? ເກີບເອື້ອຍຫັ້ນແຫຼະ. ເກີບ ລອຍເອົາໃຫ້. ເອົາຕອນ ລອຍເອົາໃຫ້ແລ້ວ. ເອີຍ ຢ່າບອກເດີ ຕອນມານະຍ່າງປາຕີນມາເລີຍ. ເກີບອັນນັ້ນນະບໍ່? ແມ່ນ. ໃສ່ຫຍັງ ໃສ່ອັນນັ້ນຫັ້ນເດ້. ເຊືອກຜູກເອົາ. ຜູກເອົາຫັ້ນເດ້. ຊົນເຂົານັ້ນ. ໄປຖິ້ມໄວ້ໃນໃສ? ເອີ ມາເບິ່ງດູຫາ. ມາ ມາ ຕົວມາພີ້. ຄືວ່າຫາເງິນເກັ່ງແທ້ ເກີບຄູ່ໜຶ່ງກໍບໍ່ໄດ້ຊື້ບາດນີ້. ບໍ່ໄດ້ຊື້ ບໍ່ມີຫັ້ນແຫຼະ. ຫັ້ນມັນບໍ່ ຫຼືວ່າເງິນນີ້ຢູ່ນຳເມຍເບິດບໍ່ນ້ອງ ຫຼືວ່າຈັ່ງໃດ? ໂດຍ ໂດຍ ໂດຍ. ເມຍເປັນຜູ້ເກັບ. ບັດໄປແລ້ວກໍໄລ່ໜີເນາະ. ເອີ ໄປແຕ່ໂຕກັບເສື້ອຜ້າ. ໄປນີ້ແຫຼະ. ພຸ້ນ ເຫັນບໍ່ໝໍລາວ? ມີລົດໄຖລະໄດ້ນີ້ແຫຼະ ໄປລອຍວ່າ ຂາດເບິດສອງອີກ. ໂດຍ ນີ້ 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 ເກີບຊົນເຂົາ. ອັນນີ້ບໍ່ເກີບນ້ອງຊາຍເຈົ້ານະ? ແມ່ນ. ພີ່ນ້ອງເອີຍ ເຊືອກຜູກເອົາ. ມາຢືມມັນ ມາຢືມ ມາຂໍນຳເອື້ອຍ. ພໍລົງໄປບາດນີ້ ຢຽບຂີ້ມາເຕັມເກີບ. ເອົາໄວ້ອັນນັ້ນ ເອົາໄວ້ອ່ອຍໄຟ. ພໍດີໃຫ້ນາງລອຍໄວ້ດັງໄຟ. ມີເງິນຕິດໂຕເທົ່າໃດຊະດຽວນີ້ນ້ອງນ້ອຍ? ບໍ່ມີ. ບໍ່ມີ. ບໍ່ມີເລີຍເນາະ. ໂດຍ. ມັນຢູ່ບ້ານກະລາງນີ້ ບໍ່ຈັກແນວຊິເຮັດຊິຫາດອກ. ໂທລະສັບອ້າຍ. ອ້າຍບໍ່ວ່າບໍ່ ຊະເອົາໂທລະສັບອອກມາແບບນີ້? ບໍ່. ຢາກຕັດຜົມວ່າຊັ້ນ ບໍ່ມີເງິນ. ອໍ ທີ່ມາຫານັ້ນນ້ອງນັ້ນ ມາຫຍັງ ມາຂໍເງິນນຳນ້ອງນີ້ ເອື້ອຍນີ້. ໂດຍ ໂດຍ. ນ້ອງກໍວ່າ ເອື້ອຍ ເອື້ອຍ. ມາຂໍເງິນນຳເອື້ອຍນີ້ບໍ່? ໂດຍ. ໂອ້ ຊິມາຂໍເງິນເອື້ອຍລອຍ. ຂໍກໍມາເລີຍເດີເງິນ. ຫຼືວ່າ ຄືເບິດໄວແທ້ ຄືບໍ່ໃຫ້ນ້ອງແດ່ຈັກ 40-50? ບໍ່ໄດ້ເຈີກັນຈັກເທື່ອບໍ່? ເບິ່ງນ້ອງ ໄດ້ປີສອງປີມາເຈີກັນເທື່ອໜຶ່ງ. ລອຍເບິ່ງດູນ້ອງເຈົ້ານີ້ ເຂົາຮຽກວ່າ ອັນນີ້ລອດມາເພິ່ງເຢັນເຂົາວ່າ. ມາຂໍເງິນເອື້ອຍບໍ່ໄດ້ຈັກກີບຊ້ຳ ຄືວ່າພໍ່ກໍຝາກມາໃຫ້ໃຊ້ຈ່ວຍໆຢູ່. ເບິດຄັກບໍ່ລອຍ? ເຮັດແນວໃດຊະນ້ອງນ້ອຍ ເອື້ອຍບໍ່ມີເງິນໃຫ້ຈັກກີບເລີຍບັດນີ້. ຢ່າແລ້ວ. ບໍ່ມີແລ້ວກໍຢ່າແລ້ວເນາະ. ໂດຍ. ເຈົ້າມີຢູ່ແລ້ວບໍ່ຢາກໃຫ້ນ້ອງບໍ່ຈັກ. ມີໄປສ້າງໃຫ້ມີແລ້ວ ຖ້າຂ້ອຍໄປຊື້ປາມາກິນ. ໄປຊື້ເຫິງຫັ້ນໃດ? ບໍ່ໃຫ້ມີເງິນ ອັນນີ້ບໍ່ມີເງິນຫັ້ນເດ້. ຄັນມີເງິນກໍໄປຊື້ປາມາກິນ. ກໍບໍ່ຢາກເຊື່ອນະ ລອຍບໍ່ມີເງິນນີ້. ບໍ່ເຊື່ອກໍຢ່າ. ຂ້ອຍເຫັນອັນພໍ່ຈະລຸນຈະສົ່ງມາໃຫ້ເລີຍ. ສົ່ງໃຫ້ ສົ່ງເລີຍ ໄປເອົາດິນບລັອກນີ້. ເພິ່ນເພັງ ໄປເອົາ. ແມ່ມີເງິນຢູ່ບໍ່? ໂອ້ ບໍ່ຄືກັນອີກ. ບໍ່ນະ ມື້ເອງມີແລ້ວກະຂໍໄປຊື້. ປູດໄປແລ້ວ ເພັງຕານ້ອງ. ໂອ້ຍ ຫຼຽວມາອີກ. ອຸ້ມມາເບິ່ງດູຫາ ເຮັດແນວໃດ ອຸ້ມເບິ່ງດູຫາ. ອາໂທ້ ພຸ້ນນະ ເອີຍ ອຸ້ມຈະຄາບ ໂອ້ຍ. ຄັກເລີຍນະ. ກະຕາມທີ່ເວົ້າຫັ້ນແຫຼະ ເສຍເງິນນ້ອງເພິ່ນໄປຕັດຜົມ. ຫົວເທົ່າໃດຕັດຜົມນະ? ຈັກພັນຕັດຜົມນະ? ປະມານ 25. ປະມານ 25. ແຕ່ນັ້ນເຂົາກໍ ຄັນເພິ່ນວ່າເຂົາໃຫ້ຄົນໃນບ້ານຕັດໃຫ້ ເອົາເງິນໃຫ້ເຂົາ 10 ພັນ ເອົາ 6 ພັນ ເຂົາກໍໄດ້ເອົາເລີຍຕັດ. ປະມານ 25 ພັນວ່າຊັ້ນ. ເຂົ້າຮ້ານລະ 20 ພັນ 25. ຊີວິດນ້ອງໜ້ອຍເນາະ ເຮັດນາເບິດປີ ຫຼືວ່າຫາເງິນເບິດປີ ສຸດທ້າຍກະບໍ່ໄດ້ໃຊ້ເງິນ. ບໍ່ໄດ້ໃຊ້ຮອດລົດໄຖ. ເຮົາກໍຊື້ນີ້ບໍ່ລົດໄຖນະ? ໂດຍ. ຍັງບໍ່ໄດ້ລົງນາຊ້ຳບໍ່ຈັກ ຫຼືວ່າລົງນາໜຶ່ງແລ້ວບໍ່? ຍັງ. ຫັ້ນເດ ຍັງບໍ່ໄດ້ລົງຈັກນາຊ້ຳລົດໄຖກໍດີ. ເອົາຄຳຕາມຫຼັກກໍຫົວກັນ ບໍ່ຜິດນີ້ຕ້ອງໄດ້ແບ່ງກໍໄດ້. ຄັນແບບເຈົ້າບໍ່ເອົາເລີຍເດ້ ເຈົ້າສົ່ງ ຕ້ອງແບ່ງ. ອັນນີ້ກໍຟັງຫູໄວ້ຫູ ພີ່ນ້ອງເອີຍ ເຮົາກໍຍັງບໍ່ຮູ້ເຖິງຕອນປາຍສາເຫດ ເຮົາຊິໄປເວົ້າໄປຕັດສິນໃຈໃດກໍບໍ່ໄດ້. ວ່າຄັນບໍ່ຜິດນະເດ້ ດີໆ ໄລ່ເງິນໄປບັດນີ້. ເບິ່ງຊິຫາເງິນໃຫ້ນ້ອງໄປຕັດຜົມກ່ອນ. ມີຢູ່ບໍ່ເງິນໄປຕັດຜົມນີ້ເນາະ? ຕາກໍຄືວ່າເບືອໆ ຄາຣາບາລານີ້ຢາກຫຼັບນະ. ນອນຕື່ນນຳຫຼັງ. ເອົາເລີຍ 30 ພັນພໍດີເລີຍ. ເອົາ ບໍ່ແມ່ນເງິນຂ້ອຍຕິ? ເສຍເງິນໃຫ້ 30 ພັນ ພີ່ນ້ອງເອີຍ ໄປຕັດຜົມ ຕັດຜົມມັນ 25 ພັນ ເຫຼືອ 5 ພັນ ກໍໃຫ້ຊື້ກິນນ້ຳເຢັນຈັກຂວດໜຶ່ງ ພໍເດີ. ໂດຍ. ນີ້ແຫຼະເປັນນ້ຳຈິດນ້ຳໃຈບ່າວລາວເລັກໆນ້ອຍໆ ພີ່ນ້ອງເອີຍ. ເອົາ ເອົານ້ອງ ເອົາ ນ້ອງມືເອົາ. ຂອບ ໃຈເດີ. ຂອບໃຈເດີ. ເພື່ອຊິມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ໂອ້ຍ ເອົາບ່າວລາວໄປໃຫ້ນ້ອງເພິ່ນອີກແດ່ ເພາະວ່າມັນເປັນແນວໃດ ຊີວິດການເປັນຢູ່ກໍຄືລະເຮເລ່ລ່ອນ ເປັນແນວໃດລູກເມຍຈັ່ງໄລ່ໜີມາ ວ່າບໍ່ໃຫ້ຫຼິ້ນໂທລະສັບ ໂທລະສັບກໍຍຶດໄວ້ບໍ່ດຽວນີ້? ໂທລະສັບຕັ້ງໂຕະ. ໂອ້ ຕັ້ງໂຕະມັນຊິຫຼິ້ນກັນໄດ້. ໂອ້ຍ ແມ່ນໂທຫາຜູ້ສາວບໍ່ນ້ອງໜ້ອຍນີ້? ບໍ່ລອຍ. ໂອ້ ລຳບາກແລ້ວ. ຄຸຍແຄ່ນັ້ນ. ຫຼິ້ນຕັ້ງໂຕະຊື່ໆກໍບໍ່ໃຫ້ຫຼິ້ນ ໂທລະສັບຕັ້ງໂຕະມັນຊິເຮັດຜິດສັງໄດ້ ນອກຈາກຟັງວິທະຍຸ. ນອກຈາກໂທ. ໂທແລ້ວກໍເປີດວິທະຍຸຟັງເບິດເທົ່ານັ້ນແຫຼະ. ມັນຊິໄປຫຼິ້ນອັນເຟສ ຫຼິ້ນລາຍ ຫຼິ້ນຕິກຕັອກ ຢູທູບໄດ້ຕິ? ມັນບໍ່ໄດ້. ມັນບໍ່ຕັ້ງໂຕະ. ຊື່ແນວໃດເມຍນ້ອງນະ? ຊື່ແກ້ວ. ແກ້ວ. ໂດຍ. ໂອ້ຍ ສຳພໍຫັ້ນແຫຼະ ຊື່ແກ້ວ ແກ້ວກ້າວ ແກ້ວແຕກ. ຫຍັງອັນນີ້ກໍໄດ້ຍ່າງຮອບຕົ້ນກະໂດນຢູ່ ຢ້ານເດ້ ສຽວນຳເດ້ບຸນມີເອີຍ. ສຽວໝາກກະໂດນຕົກ. ໝາກກະໂດນຕົກລົງມານີ້ກໍ ໂອ້ ບາດ. ມັນຫຍອກ ມັນຊິຫຍອກເອື້ອຍມັນຫັ້ນ ແລ່ນລົງໄປລົງມາຢູ່. ຫັ້ນນະ ຈະເອມັນນະ. ຂອບຄຸນຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມ. ເກັບເດີນາງລອຍເດີ ເກັບໃສ່ຖົງ ໃສ່ຖົງແລ້ວກວດໆນະເນາະ. ຝາກກົດໄລກົດແຊກົດຕິດຕາມ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມ ເກີດຄວາມເມດຕາສົງສານ ເຫັນອົກເຫັນໃຈນ້ອງໜ້ອຍເນາະ ເປັນນ້ອງຊາຍຂອງນາງລອຍ. ເສື້ອຜ້າກໍບໍ່ມີເຮົາ. ມີມາຫຼາຍຢູ່ບໍ່ເສື້ອຜ້ານະ? ມີ. ມີບໍ່ນະ ນາງລອຍຕົວະແລ້ວບໍ່ ເສື້ອຜ້າກໍບໍ່ມີ. ພໍມີໄດ້ໃສ່ເນາະ. ໂດຍ. ເຈົ້າບໍ່ໄດ້ໄປຫຼິ້ນນັ້ນຂອງບໍ່ດີຕິ? ບໍ່. ບໍ່ໄດ້ໄປຫຼິ້ນສິ່ງທີ່ບໍ່ດີຕິ? ບໍ່. ດີແລ້ວ ຢ່າໄປໃກ້ມັນນະ. ກໍຕາມນັ້ນແຫຼະພີ່ນ້ອງເອີຍ ຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມເນາະ ຝາກກົດໄລກົດແຊ ກົດຕິດຕາມ ຢູ່ດີມີແຮງ ຮັກແພງແບ່ງປັນກັນເດີພີ່ນ້ອງເດີ. ເອົາ ເອົາ ສະບາຍດີນາງລອຍ ນ້ອງໜ້ອຍ ສະບາຍດີ. ສະບາຍດີ. ເອີ ສະບາຍດີ ສະບາຍດີ. ສູ້ໆເດີນ້ອງໜ້ອຍເດີ ເປັນກຳລັງໃຈໃຫ້. ຄັນວ່າລູກເມຍເພິ່ນຄິດຮອດຄິດເຖິງເຮົາ ຖ້າວ່າເພິ່ນມາໄຕ່ມາຕາມ ເຮົາກໍເມືອເດີ. ໂດຍ ໂດຍ. ເອີ ເມືອໄດ໋ ສົງສານລູກຫັ້ນແຫຼະເຮີ້ຍ ເມຍບັດລ້ຽງລູກຜູ້ດຽວອີກບາດນີ້. ແມ່ນນີ້ບໍ່ວ່າລູກອັນນັ້ນ ລູກນະກໍສົມບູນແຂງແຮງດີບໍ່? ໂດຍ ໂດຍ. ຫັ້ນ ລອຍຄືວ່າລູກເປັນເປຍເປັນຫຍັງ? ມັນເວົ້າເອງນະ ມັນເວົ້າເປຍ ເປັນເປຍ. ແນ່ ເວົ້າກັບເອື້ອຍຄືວ່າລູກເປັນເປຍຊະ ນ້ອງໜ້ອຍ. ບໍ່ໄດ້ເປັນຫຍັງເນາະ? ໂດຍ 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 ໂດຍ. ດີແລ້ວ ຄັນວ່າແຂງແຮງສົມບູນກໍດີ ມັນກໍຊິໄດ້ລ້ຽງງ່າຍໃຫຍ່ໄວ. ອ່ະ ພີ່ນ້ອງເອີຍ ຕາມນັ້ນແຫຼະເນາະ.